ສະບາຍດີຕອນເຊົ້າເບິດທຸກຄົນ. ມື້ນີ້ແມ່ກໍຕັ້ງໃຈຕື່ນແຕ່ເຊົ້າ ເພື່ອມາຊື້ຂອງກິນໃຫ້ແມ່ຕູ້ ແລະ ກໍໄດ້ເກັບເອົາພາບບັນຍາກາດຕອນເຊົ້າຂອງຕະຫຼາດນ້ອຍເມືອງວັງວຽງ ແຂວງວຽງຈັນ ໃຫ້ທຸກຄົນໄດ້ເບິ່ງໄດ້ເຫັນ ແລະ ພາມາເບິ່ງອາຫານການກິນຂອງທຳມະຊາດ ແລະ ການດຳລົງຊີວິດ, ການທຳມາຫາກິນຂອງຊາວເມືອງວັງວຽງ. ອີກຢ່າງ ຖືເປັນການເຊີນຊວນນັກທ່ອງທ່ຽວທີ່ມາທ່ຽວວັງວຽງແຕ່ຍັງມາບໍ່ຮອດ ແລະ ທຸກໆມື້ ຕະຫຼາດນີ້ເພິ່ນຈະເປີດຕັ້ງແຕ່ຕອນ 5 ໂມງເຊົ້າຈົນຮອດ 9 ໂມງ ຫຼື 10 ໂມງ. ຈຸດຕະຫຼາດຕັ້ງຢູ່ເມືອງວັງວຽງ ແຂວງວຽງຈັນ ບ້ານວັງວຽງ. ຫຼາຍຄົນທີ່ເຄີຍມາທ່ຽວວັງວຽງ ແນ່ນອນຕ້ອງເຄີຍມາຕະຫຼາດຕອນເຊົ້າເພື່ອຊື້ຂອງຝາກຂອງຕ້ອນ ແລະ ອາຫານການກິນຂອງທຳມະຊາດ. ແຕ່ກ່ອນຕະຫຼາດນີ້ຢູ່ອີກຈຸດໜຶ່ງ, ແຕ່ຕອນນີ້ຍ້າຍມາຈຸດໃໝ່ທີ່ບໍ່ໄກຈາກຈຸດເກົ່າຫຼາຍ, ແຕ່ກໍຍັງຄຶກຄື້ນ, ຈຳນວນນັກທ່ອງທ່ຽວ ແລະ ຄົນທີ່ມາຊື້ເຄື່ອງຕອນເຊົ້າກໍຍັງຫຼາຍຄືເກົ່າ. ອາຫານການກິນຂອງທຳມະຊາດທີ່ແປກຫູແປກຕາກໍຍັງມີຫຼາຍ ແລະ ອາຫານເຊົ້າຂອງມື້ນີ້ ເມກໍຈະໄດ້ເປັນຄວກ ຫຼື ເຄື່ອງສ້ອນ ເອົາມາເຮັດເອາະເຮັດໝົກ ເພາະວ່າບໍ່ໄດ້ກິນດົນແລ້ວ ແລະ ອີກຢ່າງ ຄວກກໍເປັນອາຫານທີ່ວ່າມີຕາມລະດູການ, ປີໜຶ່ງມີຄັ້ງໜຶ່ງ. ເຖິງຊິເປັນຕະຫຼາດນ້ອຍໆ ແຕ່ກໍມີຄົບທຸກຢ່າງເດີ້. ພໍແຕ່ຍ່າງມາເຫັນສົ້ມ ເມກໍອົດໃຈບໍ່ໄຫວ ຈັດໄປເລີຍໝາກມ່ວງນ້ອຍ 1 ໂລ. ສຳລັບໃຜຢາກໄດ້ຂອງຕ້ອນຂອງຝາກເປັນອາຫານພື້ນບ້ານ ເປັນໝົກ ເປັນຂະແໜບປານ້ອຍ ຫຼືຈະເປັນແໜບສາລີ ຂະໜົມຕ່າງໆ ກໍມີຄືກັນເດີ້. ສ່ວນເມເອງກໍມັກໝາກແຕງໄຮ່ສີຂາວໆແບບນີ້ ໄປກັບເອາະກັບໝົກ. ມາວັງວຽງຢ່າລືມຊິມອາຫານພື້ນບ້ານຂອງວັງວຽງເດີ້. ເຄີຍກິນລະບໍ່ ປານ້ຳຊອງ? ເອົາໄປປີ້ງເດີ້ ມັນສຸດໃຈເລີຍ. ບໍ່ບອກກໍຮູ້ເນາະວ່າເມມັກກິນໝາກແຕງ. ປາສົ້ມກໍຕາແຊບຄັກ. ສຳລັບມື້ນີ້ຈົບພຽງເທົ່ານີ້ເດີ້. ຄລິບໜ້າມາຕໍ່ EP 2 ໃຫ້.